ແມ່ ຂ້ອຍໄປລ້ຽງງົວ ໂດຍ ອັນນັ້ນຂອງເຈົ້າສອງໂຕ. ນີ້ ອັນນີ້ເມຍອ້າຍເດີ. ສະບາຍດີ. ໂດຍ. ເຫັນຢູ່ບໍ່? ງາມຢູ່ບໍ່? ງາມ. ງາມເນາະ. ບໍ່ສົມກັບອ້າຍເລີຍເນາະ ອ້າຍຂີ້ຮ້າຍເນາະ. ໂດຍ ອ້າຍກໍງາມແຫຼະ. ງົວເພິ່ນນີ້ໂຕອ້ວນໆ ສະບາຍດີລູກ ສະບາຍດີກ່ອນລູກ. ສະບາຍດີກ່ອນ ທຸຈ້າກ່ອນ. ສະບາຍດີ. ໂດຍ. ເຫັນບໍ່ລູກອ້າຍນີ້? ໄປບໍ່ ໄປລ້ຽງງົວນຳເອື້ອຍນີ້ ເຫັນນະ. ຫາຍແລ້ວບໍ່? ຫາຍແລ້ວບໍ່ ເອື້ອຍຖາມອະ. ຫາຍແລ້ວຊະ. ເຊົາແລ້ວຊະລູກ. ໂອ້ ເຊົາແລ້ວ ໄປເລີຍ. ໂອ້ຍ ຈະຊິລົ້ມ. ຂ້າງນີ້ ຂ້າງນີ້ ຂ້າງນີ້ນຳ ຂ້າງນີ້ນຳ. ປ້ອນແດ່ມານີ້. ທາງບໍ່ໄດ້ດີເດ້ ທາງເປື້ອນ. ເຕີຍ ລູກສາວ ເຊົາແລ້ວ ເຊົາແລ້ວ ເຊົາແລ້ວບໍ່ເຕີຍ? ໃສ່ສົ້ງເປັນແລ້ວບໍ່? ໃສ່ເປັນແລ້ວບໍ່ລູກສາວ? ສຸຈ້າແລ້ວ. ນີ້ໆ ເບິ່ງນີ້ ພໍ່ຊິບອກນີ້. ເບິ່ງກ່ອນ ເບິ່ງກ່ອນເລັວໆ. ເຕີຍ ສະບາຍດີຍັງ? ສະບາຍດີປ້າລຸງນະລູກ. ໂດຍ ເຂົ້າໃຈລູກ. ສະບາຍດີກ່ອນ. ໂດຍ ເອົາ ພໍ່ແມ່ຢູ່ເບິດຄືນພີ່ນ້ອງເນາະ. ເອົາ ກ່ອນອື່ນເຮົາມາເບິ່ງ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍ ສະບາຍດີໝູ່ເພື່ອນກັນເບິດສຸຜູ້ສຸຄົນພີ່ນ້ອງເນາະ. ມື້ນີ້ກະຍັງບໍ່ທັນໄດ້ໄປໃສເນາະ ວ່າຊິພາກັນອອກໄປນາແມ່ຕຸ້ຍພຸ້ນແຫຼະພີ່ນ້ອງເນາະ. ທາງລຸງຈັນກັບປ້າລັດກະຢູ່ພຸ້ນເນາະ. ເຊົາແລ້ວບໍ່ນະ? ເຊົາແລ້ວບໍ່? ລູກສາວເຊົາແລ້ວ ເຈັບໄຂ້. ຮະ? ແມ່ບໍ່ລູກ? ໃສເພິ່ນເຊີນສັກຈຸບໄປຢູ່ໃສ? ສັກຈຸບໃສລູກ? ສັກຈຸບໃສ? ໃສເດີ? ເພິ່ນສັກຈຸບໃສ? ງໍມັນຄິງຢູ່ໜ້າກໍໄດ້. ເອົາ ພີ່ນ້ອງເນາະ ມາຮອດມື້ຄືນນີ້ກໍເພື່ອຊິຮອດ ພີ່ນ້ອງເນາະ ຝົນຕົກນັ້ນບໍ່ ພໍດີ 3 ທຸ່ມ 4 ທຸ່ມພໍດີ. ຍັງບໍ່ເຊົາ ຂອບຕານ້ອງເຕີຍຈົນດຳໝົດພີ່ນ້ອງເນາະ. ສະບາຍດີລູກ ສະບາຍດີແຫຼະ ສະບາຍດີ ສະບາຍດີກ່ອນເລັວ ສະບາຍດີກ່ອນ ສະບາຍດີກ່ອນ ທຸຈ້າກ່ອນ ສະບາຍດີກ່ອນ. ເຊົາແລ້ວບໍ່? ເຊົາແລ້ວບໍ່? ບອກພໍ່ແດ່ ບອກປ້າລຸງແດ່. ເຊົາແລ້ວບໍ່ລູກ? ເຊົາແລ້ວບໍ່? ເປັນໄຂ້ແລ້ວລູກ. ໃສສັກຈຸບໃສ? ສັກຈຸບໃສລູກ? ບອກແດ່. ໃສລະ ສັກຈຸບໃສ? ເຈັບບໍ່? ເຈັບ. ສັກຈຸບໃສ? ຈຸບໃສ? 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 ບອກປ້າລຸງແດ່. ໂອ້ໂຫ ຈັກຂ້າງ ຈັກຂ້າງ? ຈັກຂ້າງນີ້ ແລ້ວກໍຂ້າງນີ້ ເອົາເນາະ ສອງເຂັມໃຊ່ລູກ ສອງເຂັມເລີຍ. ໂດຍ ໃຫ້ບັດໄປ. ໂອ້ຍ ໄຫວເວົ້າ ແລ້ວເອົາຂະໜົມຍົວະຖົງໜຶ່ງ. ຈ້າງສັກກົ້ນ ອັນຂະໜົມສອງ ຂະໜົມຖົງໜຶ່ງບໍ່? ໂດຍ. ເຈັບບໍ່ລູກ? ເປັນຮອຍເລີຍພີ່ນ້ອງເນາະ ລູກສາວກໍໄດ້. ເຈັບກໍຢ່າເປັນບາດນີ້ເດີລູກເດີ. ວ່າຊິໄປສີເຂົ້າ. ເຂົ້າເບິດເດ້ ວ່າຊິມາກໍບໍ່ໄດ້ມາເຊົ້າ. ແລ້ວກັນພີ່ນ້ອງເນາະ. ໂອ້ຍ ສີເຂົ້າກໍໄດ້ຊະ ສະເລັງກໍ ເຈົ້າມາພຸ້ນ ແອວບິດແອວສົ່ງ ຂີ່ໄປກໍບໍ່ໄດ້ ລົດກໍໄປບໍ່ໄດ້ຊ້ຳພີ່ນ້ອງ. ມີແຕ່ຊິໃຫ້ທາງພໍ່ບຸນພາເອົາມືຖິ້ມໄວ້ ເອົາມືສ້ອມໄວ້ກ່ອນ ຈັກຊິຄຸ້ມຫຼືບໍ່ຄຸ້ມ ໄປສ້ອມກໍໄດ້ເນາະ. ຈັກຊິເບິດເທົ່າໃດ ເງິນຄຳກໍແຮງບໍ່ມີຢູ່ຊ້ຳພີ່ນ້ອງເນາະ. ມີແຕ່ເອົາໄປຖິ້ມໄວ້ ໄປເລີຍຈັ່ງວ່າກັນຫັ້ນແຫຼະ. ມີແຕ່ຊິໃຫ້ທາງບ່າວບຸນໄປສົ່ງ ເຕີມນ້ຳເມືອກນ້ຳມັນໃຫ້ເພິ່ນນີ້ແຫຼະ ຈັກແສນສອງແສນພີ່ນ້ອງເນາະ. 30 ກິໂລ. ແກ່ລົດ. ແມ່ນ ເອົາລົດແກ່ລົດ. ທາງນັ້ນກໍເຈັບຂາພີ່ນ້ອງເນາະ ບ່າວບຸນນະກໍໄດ້ເນາະ. ເຮັດໄດ້ແຫຼະ ຄືຊີ້ແຫຼະ ເຮົາມາບ້ານນີ້ກໍບໍ່ມີລົດ ຈັກຂີ່ໄປໃສມາໃສເນາະ. ຊິໄປເອົານ້ຳກິນນີ້ກໍຍັງອັນນັ້ນ ເດືອນດຽວນ້ຳກິນກໍ ສະເລັງກໍ ເນາະ ແອວມັນບິດໄປເລີຍ ມັນຂີ່ໄປແລ້ວມັນໂສມັນຕົກໄປໜ້ອຍເນາະ. ມີແຕ່ລົດຫາກຂີ່ບໍ່ໄດ້ຕິ. ຟັງນຶກວ່າລົດເນາະ. ມີແຕ່ລົດກໍນອນ ເອົາ ຕາຍ ພີ່ນ້ອງເນາະ ຢູ່ ດຽວຊິຂາຕັ້ງກ້ອງກໍບໍ່ມີຊ້ຳພີ່ນ້ອງເອີຍ. ເຈົ້າເດ້ ເບິ່ງກັນ. ລົດຂີ້ຮ້າງ ຊີວິດຂີ້ຮ້າງ ລົດຂີ້ຮ້າງ. ລູກສາວກໍຢາກຂີ່ແຕ່ລົດໄປນັ້ນເນາະ. ໄວ້ໃຫ້ແຫຼະລູກ ພໍດີມັນຂີ່ບໍ່ໄດ້ລູກເອີຍ. ຂີ່ໄດ້ ຂີ່ໄດ້ ມັນຂີ່ບໍ່ໄດ້ ພໍ່ຫວັງວ່າຢູ່. ມັນຕິດບໍ່ໄດ້ ເຮັດໄດ້ຊະ ຕິດໄດ້ພໍ່ກໍພາໄປ. ຕິດບໍ່ໄດ້ເລີຍຕິ? ຫຶ? ຕິດບໍ່ໄດ້ເລີຍບໍ່? ຕິດບໍ່ໄດ້ ມັນແຂງເລີຍ ໃຫ້ລຸງໜວດໄປຢັນມາມື້ນີ້. ໄດ້ເບິດ ປົກກະຕິເບິດແລ້ວ ມັນຢັນບໍ່ໄດ້. ບໍ່ໄປ ໄວ້ຊິຕັດ. ແຂງເກເລ. ມັນບໍ່ໄດ້ ເອີຍເນາະ. ລົດໄຖກໍເອົາເຂົ້າມາໄວ້ໃນ ພີ່ນ້ອງເອີຍເນາະ ມັນຝົນຮຳ. ເບິ່ງ ເຜື່ອມີເງິນມີຄຳ. ໂອ້ ມີຄືຊິບໍ່ເຫຼືອເນາະ. ໂອ້ເນາະ ເປີດເບິ່ງຊຸມື້ວະ. ເອົ້າ ມີອີ່ຫຼີເດ້ນີ້. ເອົ້າເຕີ ເຮົາເປີດເບິ່ງຊຸມື້ຄືບໍ່ເຫັນ. ໃຜລັກໃສ່ນະ? ເຕີ ເອົາໄວ້ໃຫ້ລູກພີ່ນ້ອງເນາະ ບໍ່ໄດ້ເຊີໄພເຊີຫຍັງດອກ. ອ້າວ ອັນນີ້ເປັນເງິນທາງອ້າຍເນາະ ຄອບຄົວພານີ ມູນສະແຫວງ ພີ່ນ້ອງເນາະ ເພິ່ນ ອ້າຍໂຕນີ້ ຄອບຄົວພານີ ມູນສະແຫວງ ເພິ່ນໄດ້ຊົດຊ່ວຍພີ່ນ້ອງເນາະ ທາງນ້ອງອິນເຕີເພິ່ນເນາະ ພໍດີແຫຼະ ໄດ້ຄ່າຢາ ໄປໂຮງໝໍວານນີ້ເບິດເທົ່າໃດ? 5 ແສນປາຍ. 5 ແສນ ໂອ້ ເຫຼືອ ພາໄປເນາະ ພາໄປບ່ອນໃໝ່ເດ້. ວ່າໄປໝ່ອງເກົ່າ ໄປບ່ອນເກົ່າທີ່ເຮົາພາໄປ ເກືອບລ້ານ ລ້ານ ໂອ້ຍ 2 ລ້ານເນາະ ລ້ານແປດ. ໂອ້ຍ ອັນນັ້ນຜູ້ໃຫຍ່ເດ້ ນີ້ເດັກນ້ອຍ. ບໍ່ແລ້ວ ຕອນເຮົາໄປຕອນນະ ເບິດລ້ານເທົ່າໃດ? ລ້ານແປດ. ລ້ານແປດ ອັນຂ້ອຍນັ້ນນະ 2 ລ້ານ ເອີ ເຈົ້າເນາະ. ໂດຍ ລູກນະ ໄອ້ວິນເນີ ໄປບ້ານນີ້ 9 ແສນປາຍ. ເອົາບໍ່ນີ້ ເອົາບໍ່ນີ້ ເອົາບໍ່ນີ້? ເອົາຊະລູກ ຕາຍືມໆຢູ່ ມາເລີຍ ມາພີ້ກ່ອນໄປ. ເອົາອັນຜ້າອອກມາປູໃຫ້ເພິ່ນນອນຫຼິ້ນຢູ່ນອກ ໄຟດັບ ພີ່ນ້ອງເອີຍ ເມື່ອກີ້ນີ້. ມາພີ້ກ່ອນເລັວໆ ກໍເລີຍເອົາມາຫຼິ້ນຢູ່ພີ້ ມັນຮ້ອນ. ມານຳພໍ່ໄປດຸ ໄປ ໄປ ພໍ່ຊິເອົາເງິນໃຫ້ໄປຊື້ ເອົາມານີ້ ເອົາເລີຍ ເອົາໄປຊື້. ວ້າວ ເຕີໄດ້ເງິນຫຼາຍແທ້ ໄປຊື້ແມ່ມໆເດີ ເອົາບໍ່? ເອົາ ກໍມາເອົາລະ ເຮັດໄດ້ກ່ອນ ມາເອົາເງິນໄດ້ເດີ ພໍ່ບອກເອົາເດີ. ເຮັດໄດ້ລູກເອີຍເດີ ນຸ່ມໆ ນຸ່ມນຳ. ເອົາມາ ມານັ່ງນີ້ມາ ເຮັດໄດ້ກ່ອນ ເຮັດໄດ້ກ່ອນ ຕຶບ ສົ່ງນະ ຫຍິບແອວຢູ່ ເຮັດໄດ້ກ່ອນ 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 ພໍ່ຈະເອົາເງິນໃຫ້ໄດ້ກ່ອນ ເຮັດໄດ້ກ່ອນ ເອົານີ້ ພໍ່ເອົາເງິນໃຫ້ ເຮັດໄດ້ລູກ ນົບມືງາມ ເອົາແມ່ມວາງລົງກ່ອນລູກ ເອົາແມ່ມວາງປະໄວ້ກ່ອນ ເອີ ນົບມືບາດນີ້ ເຮັດໄດ້ບາດນີ້ ເຮັດໄດ້ບາດນີ້ ງາມບາດນີ້ ຂອບໃຈ ດີໆ ດີໆ ໃຈເດີ ໃຈເດີ ພໍ່ລຸງ ຢູ່ດີມີແຮງເດີ ເນາະ ດີໆ ດີໆ ຢາກໄອເດ້ ຢາກໄອນຳ ຢາກໄອນຳ ເຊັດຂີ້ມູກ ຢູ່ດີມີແຮງເດີຊະລູກ ສຸຂະພາບແຂງແຮງເດີຊະ ລ່ຳລວຍ ລ່ຳລວຍ ເອົາ ພີ່ນ້ອງເນາະ ກໍເປັນທາງຄອບຄົວອ້າຍພານີ ມູນສະແຫວງເພິ່ນ ພີ່ນ້ອງເນາະ ທີ່ຊ່ອຍມາຕະຫຼອດ ພີ່ນ້ອງ ທັງຫຼາຍໆເຂດຫັ້ນແຫຼະເນາະ. ດຽວຂຶ້ນໄປຮອບນີ້ກໍຖ້າລຸ້ນເບິ່ງ ພີ່ນ້ອງເນາະ ອ້າຍເພິ່ນຊິມີການຊ່ອຍເຫຼືອຫຍັງເກີດຂຶ້ນເນາະ ກໍລຸ້ນເບິ່ງນຳກັນ ພີ່ນ້ອງເນາະ ມີແນ່ນອນເນາະ. ວ່າແລ້ວກໍດຽວຊິລອງໂທຫາທາງນ້ອງລັງເພິ່ນເບິ່ງກ່ອນເນາະ. ລູກ ລູກ ນີ້ເອົາໝອນອອກແດ່ ມັນມີນວນງິ້ວນະ ໃຊ່ລູກ ມັນຂາດລະລູກ. ອຶບ ໄປ ເອົາເງິນໄດ້ໄປຊື້ຫຍັງ? ເອົາເງິນໄປຊື້ຫຍັງ? ເອົາເງິນໄປຊື້ຫຍັງ? ຊື້ຫຍັງລູກ? ຊື້ແມ່ມ ແຕ່ມື້ວານນີ້ ໄປກໍແມ່ມເບິດ ພໍ່ແມ່ມເບິດ. ວານນີ້ຝາກປ້າຊື້ມາແກັດໜຶ່ງ ຍັງບໍ່ໄດ້ໃຫ້ລາວຢູ່. ນົມນີ້ຄືແມ່ມ ພີ່ນ້ອງເນາະ. ແຕ່ປົກກະຕິກິນໄອຄິວເນາະ ຊ່ວງນີ້ບໍ່ໄຫວ ແລ້ວເປັນໂປຣໂມດເພິ່ນກໍກິນໄດ້ຢູ່ ປ່ຽນໂປຣໂມດໄອ້ໂອເມກາ ພີ່ນ້ອງເອີຍເນາະ. ແຕ່ກໍຢາກ 2 ແສນປາຍ 2 ແສນ 3 ຍັງບໍ່ໄດ້ຈ່າຍປ້າຢູ່. ຖ້າວ່າອັນນັ້ນກໍຢາກໃຫ້ເພິ່ນກິນໂຕດີທີ່ສຸດແຫຼະພີ່ນ້ອງ ແຕ່ມັນຄືວ່າມັນບໍ່ໄຫວແຮງ. ນົມມັນວ່າກ່ອງທອງຄືນ້ອງເຈນນີ້ນີ້ບໍ່ ມື້ລະສອງສາມແພັກແມ່ນບໍ່ນະ. ອັນນີ້ກໍມີແຕ່ຊິໃຫ້ຄ່ານ້ຳມັນລົດເພິ່ນໄດ້ນີ້ ຂໍໄດ້ເດີລູກ. ຄ່າລະພາໄປບໍ່? ແມ່ນ ຄ່ານ້ຳມັນວົນໆຈັກ 2 ແສນ ພີ່ນ້ອງເນາະ. ເອົາລູກອະ ເກັບໄວ້ ໃຫ້ພໍ່ໄປ ອັນໄປຊື້ເຂົ້າມາເລີຍແຫຼະ. ເຂົ້າຫຍັງ? ເຂົ້າອັນຫຸງ ເຂົ້າເຈົ້າບໍ່? ເອີ ເຂົ້າເຈົ້າເບິດ. ເດ້ນີ້ ເດ້ນີ້ ໃສ່ບ່າວບຸນເພິ່ນມາໄດ້ບໍ່ເນາະ? ກັນເດີ ວ່າຊິໂທຫາທາງນ້ອງລັງເພິ່ນວ່າງຢູ່ບໍ່ເນາະ? ບອກລາວຢູ່ບໍ່ມາ? ບອກຢູ່ເນາະ ບອກນ້ອງເພິ່ນຢູ່. ວ່າ ນ້ອງມາ ມານ້ອງເພິ່ນກໍອວຍພອນໃຫ້ ໃຫ້ລູກອ້າຍຫາຍໄວໆເດີເພິ່ນວ່າ. ເບິ່ງ ຮັລໂຫຼ ສະບາຍດີນ້ອງ. ໄປລ້ຽງງົວແລ້ວ. ໄປລ້ຽງງົວແລ້ວບໍ່? ຢູ່ໃສ? ຢູ່ໃສນີ້? ຢູ່ໃສ? ໄປທີ່ໄຫນກ່ອນ ນີ້ຝົນຕົກແລ້ວ. ຮະ ຝົນຕົກບໍ່ລະຢູ່ທາງນະ? ເປັນນ້ອງລັງເດີພີ່ນ້ອງເດີ. ສະບາຍດີປ້າລຸງເພິ່ນແດ່ລະ. າຍດີເນາະ. ສະບາຍດີ. ສະບາຍດີ. ໃຊ້ເປີດກ້ອງເບິ່ງຢູ່ຫະ. ໄດ້ ໃນກ້ອງອັນນີ້ຝົນຕົກແຮງເລີຍ. ເອົາເນາະ ຢ້ານຝົນຕົກຟ້າລົງແຮງທາງນັ້ນ ຢ້ານວ່າ ອັນນີ້ນ້ອງເພິ່ນ ເອົາເນາະ ເອົາ ໃຊ້ໃຫ້ປ້າລຸງເພິ່ນເຫັນໜ້ານຳແດ່. ແມ່ ຂ້ອຍໄປຫຼິ້ນງົວເພິ່ນ. ເດີຍ. ອັນນັ້ນເຂົາຈັບສອງໂຕ. ນີ້ ອັນນີ້ ອັນເມຍອ້າຍເດີ. ສະບາຍດີ. ເຫັນຢູ່ບໍ່? ງາມຢູ່ບໍ່? ເຫັນຢູ່. ງາມ. ງາມເນາະ. ບໍ່ສົມກັບອ້າຍເລີຍເນາະ ອ້າຍຂີ້ຮ້າຍເນາະ. ໂດຍ ອ້າຍກໍງາມແຫຼະ. ງົວເພິ່ນນີ້ໂຕອ້ວນໆຢູ່ເລີຍເນາະ. ໃຊ້ອັນ ໃຫ້ປ້າລຸງເຫັນໜ້າແດ່ຈັກບາດໜຶ່ງ. ນີ້ ໃສ່ລູກ ລົງມານີ້ລູກ ມາເບິ່ງນີ້ ມາເບິ່ງເອື້ອຍໄວ້ ນີ້ມາເບິ່ງເອື້ອຍນີ້. ໂອ້ຍ ໂຕຍ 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 ເຫັນເອື້ອຍນີ້. ສະບາຍດີລູກ ສະບາຍດີກ່ອນລູກ. ສະບາຍດີກ່ອນ ທຸຈ້າກ່ອນ. ສະບາຍດີ. ໂດຍ. ເຫັນບໍ່ລູກອ້າຍນີ້? ໄປບໍ່ ໄປລ້ຽງງົວນຳເອື້ອຍນີ້ ເຫັນນະ. ຫາຍແລ້ວບໍ່? ຫາຍແລ້ວບໍ່ ເອື້ອຍຖາມວ່າ. ຫາຍແລ້ວຊະ. ເຊົາແລ້ວຊະລູກ. ເຊົາແລ້ວ ໄປເລີຍ. ຝົນຍັງຕົກຢູ່ບໍ່ລະ? ໂດຍ ຍັງຕົກຢູ່. ມື້ນີ້ເຈົ້າໄປລ້ຽງງົວບໍ່? ໂດຍ. ມາຈັກໂມງເນາະ? 5 ໂມງພຸ້ນບໍ່? 5 ໂມງ ໂອ້ຍ ປະມານນັ້ນແຫຼະ. ໂດຍ ເບິ່ງເດີ ໄປອັນຟ້າຝົນຟ້າຮ້ອງຟ້າຫຍັງກະປິດເຄື່ອງໄວ້ເດີຫຼ້າເດີ. ໂດຍ. ປິດເປັນຢູ່ແຕ່ວ່າ? ເປັນຢູ່ ເນາະ ເພາະວ່າທາງນັ້ນຝົນຕົກຕະຫຼອດໄດ໋ພີ່ນ້ອງເນາະ. ງົວເພິ່ນກໍມີແຕ່ໂຕອ້ວນ. ເອົາມາປ່ຽນກັນເດີ ດຽວອ້າຍຊິເອົານ້ອງອິນເຕີໄປໃຫ້ເຈົ້າລ້ຽງ ເຈົ້າເອົາງົວມາໃຫ້ອ້າຍລ້ຽງເດີ. ອ້າຍຊິເອົານ້ອງອິນເຕີໄປໃຫ້ເຈົ້າລ້ຽງ ເຈົ້າເອົາງົວມາໃຫ້ອ້າຍລ້ຽງເດີ. ໂດຍ. ໂດຍ. ໄດ້. ນີ້ ນີ້ຄົນນ້ອຍນີ້ເຫັນບໍ່? ເຕີຍ ກຳລັງດື້ຊ້ຳ. ໄຫ້ແລ້ວກໍດື້ເນາະ. ເພິ່ນເປັນໄຂ້ ເພິ່ນບໍ່ສະບາຍເດ້ເນາະ. ໂອເຄ ເພິ່ນນະນ້ອງເດີ ດຽວອີກສອງສາມມື້ພຸ້ນແຫຼະ ອ້າຍຊິຂຶ້ນໄປເດີເນາະ. ທາງທີມງານເຂົ້າມາຫາແລ້ວບໍ່ມື້ນີ້? ບໍ່ ລຸງນັດວ່າຊິເຂົ້າມາ ແຕ່ເພາະວ່າຖ້າກ່ອນປອກໜໍ່ໄມ້ກໍບໍ່ເຫັນຊິມາອີກ ຈົນຮອດ 11 ໂມງພຸ້ນແຫຼະ. ໂອ້ ຂ້ອຍຕ້ອງຈຳເປັນຕ້ອງໄປລ້ຽງງົວ. ໂດຍເນາະ ເພາະວ່າແມ່ນ້ອງເພິ່ນກໍໄປລ້ຽງມາຫຼາຍມື້ແລ້ວພີ່ນ້ອງເນາະ. ແມ່ເພິ່ນກໍເມື່ອຍ. ລຸງນວດເພິ່ນວ່າຊິມານັ່ງປອກໜໍ່ໄມ້ຖ້າ ຈົນ 11 ໂມງກໍບໍ່ມາວ່າຊັ້ນ. ຖ້າລາວນະ ລາວວ່າຊິໄປຫາຕອນເຊົ້າ. ໂດຍ. ບໍ່ເຫັນ ລາວຕົວະ. ລາວຕົວະ. ໂອ້ ສົງໄສເພິ່ນຄາວຽກທາງອື່ນຫຼາຍໆເນາະ. ເອົາຊັ້ນ ເອົາສ່ຳນີ້ແຫຼະເນາະ ຢ້ານຟ້າຝົນມັນຕົກທາງນັ້ນ ຢ້ານຟ້າແຕກຟ້າຮ້ອງແຫຼະເນາະ. ເບິ່ງເດີຫຼ້າເດີ ໃຊ້ໂທລະສັບກະຟ້າແຕກຟ້າຮ້ອງກະມັນຄຶ້ມ ຝົນຕົກອະ ຖ້າມັນຄຶ້ມຟ້າແຕກບໍ່ຕ້ອງ ປິດໄວ້ໂລດເດີທາງນັ້ນນະ. ໂດຍ. ມັນບໍ່ມີສາຍລ່ອຟ້າຄືທາງນີ້ໄດ໋ເດີ. ໂອ້ຍ ສວນກ້ວຍ ສວນກ້ວຍ ສວນກ້ວຍເພິ່ນບໍ່? ໄປແລ້ວ. ເດີ ໂອເຄ ໂອເຄ ສະບາຍດີ. ໂດຍ ສະບາຍດີເດີ. ໂດຍ ນ້ອງເພິ່ນບໍ່ໄດ້ໃຫ້ເຫັນໜ້າຈ້ຳພີ່ນ້ອງເນາະ. ອາຍ ອາຍບໍ່? ໂອ້ຍ ບໍ່ອາຍກໍໄດ້ ບໍ່ເປັນຫຍັງດອກເນາະ. ອ້າຍກໍຍັງບໍ່ອາຍ ອາຍຢູ່ ອາຍຢູ່. ໂອເຄ ຊັ້ນຄັນເຫງົາໆກໍໂທມາຫຼິ້ນ ແຊັດຫຼິ້ນກໍໄດ້ເດີ. ໂດຍ. ໂດຍ ສະບາຍດີນ້ອງ ສະບາຍດີ. ໂດຍ. ສະບາຍດີ. ໂດຍ ຢ່າລືມເດີ ຄືອ້າຍບອກເດີ ໂທລະສັບເດີ. ໂດຍ. ໂດຍ ໂດຍ ເອົາໄປລະເນາະ. ເອົາໄປເລີຍເນາະ ລ້ຽງງົວ. ມີແຕ່ນ້ອງເພິ່ນນີ້ ຄັນວ່າຄຸຍນີ້ ສ່ວນຫຼາຍນີ້ຊິເປັນທາງບ່າວເຜິ້ງພີ່ນ້ອງ ຄຸຍແບບບໍ່ກົດດັນນ້ອງເພິ່ນຫັ້ນນະເນາະ. ກໍບໍ່ຮູ້ແລ້ວພີ່ນ້ອງເນາະ ທາງບ່າວເຜິ້ງ ຫຼືວ່າຄົນອື່ນກໍຊິຮູ້ສຶກຄືກັນບໍ່ ແຕ່ວ່າເພິ່ນຮູ້ສຶກວ່ານ້ອງເພິ່ນບໍ່ໄດ້ເກັ່ງ ບໍ່ໄດ້ກົດດັນຫັ້ນນະເນາະ ເວລາໂອ້ລົມກັນຫັ້ນນະ. ມື້ວານນີ້ຢາກຖ່າຍເຫິງໆຢູ່ພີ່ນ້ອງເນາະ ແຕ່ວ່າຢູ່ບໍ່ໄດ້ແຫຼະເນາະ. ໃຈບໍ່ຢູ່ຄືເກົ່າແຫຼະເນາະ. ແມ່ເພິ່ນສົ່ງໄປຕິງລູກໄຂ້ຂຶ້ນສູງວ່າຊັ້ນ. ຍັງຫຼິ້ນຢູ່ເດ້ຕອນເຊົ້າ ມື້ວານນີ້ກໍຫຼິ້ນກັບເອື້ອຍເຊຍໆຢູ່ ພໍແມ່ເອົາມານອນ ໂດດຕື່ນມາຄິງຮ້ອນ. ໂອ້ ໂອ້ ລົ້ມ ລົ້ມ ລົ້ມ. ເປັນຫຍັງລູກ? ປຶບ ປຶບ ປຶບ. ແມ່ ເອົາມາ ມາ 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 ເອົາແລ້ວ ມາຊູນຊື່ກໍ ຢຸດກ່ອນ ແມ່ຢຸດກ່ອນ. ໄຫ້ ສ່ຳນີ້ກໍໄດ້ ມາຊູນໜ້ອຍໜຶ່ງກໍໄຫ້. ເອົາວ່າຢູ່ໃຈບໍ່ດີ ໃຜຈັບກໍບໍ່ໄດ້. ມື້ຄືນນີ້ຕີພໍ່ເບິດຄືນ. ໂອ້ຍ ຕິ. ຕີຮ້າຍພໍ່ ແລ້ວກໍຈັກໜ້ອຍກໍເອົາມືມາລູບຫຼັງແປະໆ ພໍ່ເອີຍ ພໍ່ເອີຍ ຕາສົງສານນັ້ນນະພີ່ນ້ອງເນາະ. ຮ້າຍກໍຮ້າຍບໍ່ໄດ້ ນັ້ນແຫຼະ. ສົ່ງຫັ້ນນະ ມັດຫຍຸ້ມໄວ້ຢູ່. ເອົາ ມັນລວມວະ. ເອີ ຍ່າຊື້ ຄືວ່າຍ່າຊື້ມາໃຫ້ໃໝ່ຢູ່ ບໍ່ໄດ້ໃສ່ບໍ່? ລວມຄືກັນ ລາວຍັງຊື້ມານັ້ນກໍ ລວມຄືກັນ. ເພິ່ນຊິຄິດວ່າຫຼານເພິ່ນໃຫຍ່ໄວປານນັ້ນແຫຼະເນາະ. ເອີຍ ໝວຍຍັງໃສ່ໄດ້ລາວເວົ້ານະ ອັນລາວຊື້ມານະ. ມີແຕ່ຊິຖ້າບ່າວບຸນພີ່ນ້ອງເນາະ ເອົາລົດຂຶ້ນນີ້ແຫຼະເນາະ. ເອົາມາແປງ ເອົາລູກ ເອົາເງິນໄວ້ໄປຊື້ເດີ. ມີແຕ່ຊິຂໍຄ່ານ້ຳມັນແຫຼະ 200,000 ເນາະ. ເອົາ ທາງບ່າວເຜິ້ງ ແລະກະຄອບຄົວພີ່ນ້ອງເນາະ ບໍ່ມີຫຍັງຕອບບຸນແທນຄຸນທາງອ້າຍເພິ່ນເນາະ ທີ່ຊົດຊ່ອຍມາໂດຍຕະຫຼອດເນາະ. ກະມີແຕ່ຄຳເວົ້າຄຳຈາ ມາລູກມາ ມາເວົ້ານຳພໍ່ເດີ ເດີ ມາທຸຈາເດີ ທຸຈາກັນ ເນາະ. ມີແຕ່ຄຳເວົ້າຄຳຈາ ແລະກະຄຳອວຍພອນໃສ່ເນາະ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີເດີ ອ້າຍເດີເນາະ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ. ເພິ່ນຫຼິ້ນງິ້ວນີ້ ເດີເນາະ ເດີນທາງໄປໃສກໍໃຫ້ຕະຫຼອດປອດໄພເນາະ ທີ່ສຳຄັນກໍສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເດີອ້າຍເດີເນາະ. ເບິດຄອບເບິດຄົວເພິ່ນ ທັງພໍ່ລຸງແມ່ປ້າເນາະ ໂດຍ ໃຫ້ຢູ່ເຢັນເປັນສຸກເບິດສູ່ຜູ້ສູ່ຄົນ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປນານໆ ນານໆ ເນາະ. ເອົາ ພຸ້ນແຫຼະ ອ້າຍເນາະ ທາງລຸງເພິ່ນສົ່ງສັນຍານມາວ່າ ມື້ໃດກໍຈັ່ງຊິແຈ້ງບອກອ້າຍເພິ່ນເນາະ ຂຶ້ນໄປບະ ລອບນີ້ໜ້າຊິປະມານໄດ້ປະມານຈັກ 80-90 ເປີເຊັນແລ້ວແຫຼະເນາະ ລະດົມທຶນກັນເນາະ ເພາະວ່າທາງບ່າວເຜິ້ງຕອນນີ້ນະມີຢູ່ 2 ລ້ານກີບພີ່ນ້ອງເນາະ. ໜ້າຊິໄດ້ຢູ່ຕີນເສົາເນາະ ຕີນເສົາ ໂອ້ ໜ້າໃຫຍ່ຢູ່ເດ້ເສົາເພິ່ນນີ້ເນາະ. ໄປ ໄປ ບັດນີ້ໄປ. ຢາກຂີ່ແຕ່ລົດອັນນີ້ກໍໄດ້ເນາະ ລ້າງໄວ້ພີ່ນ້ອງເນາະ. ຕົ້ມ ໂອ້ ໜັກແຮງ. ອ່ະລູກອ່ະ ເອົາລູກ ຂອບໃຈ. ຈັ່ງໃດກໍ ອ່ະ ປະກ່ອນ ປະອັນນັ້ນກ່ອນ ປະນີ້ກ່ອນ ປະນີ້ກ່ອນ ໃຈເດີ. ໄອຊ້ຳນະ. ເອີ ໄປບາດ ໄປໃສບາດ ໄປໃຫ້ແມ່ບໍ່ ໃຫ້ແມ່ບໍ່? ຂອບໃຈເດີລູກເດີ ແມ່ໄວ້ຊື້ນົມໃຫ້ເດີ. ຈຸບ ຈຸບ ຈຸບພໍ່ກ່ອນ ຈຸບພໍ່ກ່ອນ ຈຸບແພງພໍ່ກ່ອນ. ໂອ້ໂຫ ຈະຊິລົ້ມ ຂ້າງນີ້ ຂ້າງນີ້ ຂ້າງນີ້ນຳ ຂ້າງນີ້ນຳ ພໍແນ່ມານີ້. ເຕີແພງໃຜ ຖາມວ່າຊະ ເຕີແພງໃຜລູກ? ເອີ ພໍໄດ້ຊະ ແມ່ບໍ່ແພງບໍ່ນີ້? ແພງຄືກັນຊະລູກ ແພງຄືກັນວ່າດູ. ບັດແມ່ຖາມບັດບອກວ່າແພງພໍ່ ບັດພໍ່ຖາມບັດບອກວ່າແພງແມ່ ບາດນີ້ເນາະ. ເອົາ ລໍຖ້າທາງບ່າວບຸນກ່ອນພີ່ນ້ອງເນາະ ຄືວ່າອະໄລກະຈຳເປັນນະພີ່ນ້ອງເນາະ ເອົາໄປສ້ອມ. ສ້ອມໄກແທ້ ຂ້ອຍວ່າຢູ່. ຢູ່ບ້ານເຈົ້າບໍ່ໄດ້ມີບ່ອນສ້ອມເດ້ ສ້ອມຢູ່ນີ້ກໍສ້ອມໄດ້ແຫຼະ ແຕ່ວ່າມັນບໍ່ມີເງິນຈ່າຍເຂົາ ຄືຢູ່ຫັ້ນເນາະ ເຊັນໄວ້ກ່ອນໄດ້ຊີ້ນະເນາະ. ເອີ ຄັນຊິເວົ້າກໍໄດ້ ຈັກເຊັນໄດ້ໄວ້ຈັກລ້ານເດ້. ໂອ້ ໄດ້ຢູ່ ໄປສ້ອມໄດ້ເລີຍເນາະ ເຕີ ເຊັນຕະຫຼອດວະ. ໃຫ້ໂທມາ ເດ້ ບ່າວບຸນໂທມາ. ໂດຍເຈົ້າ ໂດຍ ບໍ່ມີລົດໄປເດ້ຕູ້. ເອີ ຕອນນີ້ກໍຖ່າຍຢູ່ ຖ້າເຈົ້າຢູ່ ດຽວຂ້ອຍໄປພຸ້ນບໍ່ຊະ. ອໍ ມີແນວບໍ່? ໂອເຄ ໂອເຄ ຊະ ດຽວຊິຍ່າງໄປເດີ. ໄປ ໄປຊະ ເຂົາມີແນວລະຫອບລູກຫອບເຕົ້າ ຫອບລູກຫອບເມຍໄປເບິດ. ເອີ ທາງເພິ່ນວ່າມີວຽກຢູ່ພຸ້ນ ດຽວຊິອອກໄປເບິ່ງກ່ອນເພິ່ນນະ. ງານແມ່ຕຸ້ຍບໍ່? ແມ່ນ ຈອດໄວ້ນີ້ກໍບໍ່ເສຍຕິເນາະ. ເສຍດອກ ລົດຂີ້ຮ້າງບໍ່ມີໃຜເອົາດອກ. ລັອກໄວ້ກ່ອນເນາະ ເພິ່ນເອົາຍໍໃສ່ລົດໄປບໍ່ໄດ້ເດ້. ເອີ ເນາະ ໄປລູກໄປ ໄປຫາອ້າຍວິນເນີໄປເນາະ. ໃຫ້ຂ້ອຍໄປນຳ ໄປ ຕຽມໂຕກ່ອນກໍໄດ້ພີ່ນ້ອງເນາະ. ໂດຍ ເອີຍ ລົງໄປເອົາລົດປ້າມາແລ້ວພີ່ນ້ອງເອີຍ. ເອີບ ທາງບໍ່ໄດ້ດີເດ້ ທາງເປື້ອນ. ບໍ່ມີແກ່ຊ້ຳ. ຮະ? ຮະ? ໄປຫຍັງນະ? ໄປ ໄປບໍ່? ໄປຊ່າງ ຊິເອົາລູກນອນນະ ນອນລະ ເອີ ຢາກນອນແລ້ວວະ. ໄປລອຍເອົາລົດປ້າມາ ພີ່ນ້ອງເນາະ ກິນ ຢືມກ່ອນເນາະ ມັນຍ່າງໄປແລ້ວມັນອັນນັ້ນ ບໍ່ໄຫວ ເກີບຂາດເນາະ. ເກີບຂາດ. ດຽວຊິໄປວຽກທາງນາບ່າວບຸນກ່ອນ ແລ້ວຈຶ່ງຊິໃຫ້ບ່າວບຸນເພິ່ນພາເມືອ ເອົາລົດມາຖິ້ມໄວ້ຢູ່ຮ້ານສ້ອມແປງ. ເອີ ມີເງິນຢູ່ 200,000 ໃສ່ນ້ຳມັນໃຫ້ເພິ່ນໄດ້ຕິ 30 ກິໂລ ລິດລະຈັກໂລເນາະ? ນັ້ນແຫຼະເນາະ ມີສ່ຳນັ້ນນີ້ເດ້ເນາະ ກະຈຶ່ງວ່າກັນໃໝ່ ບັດມີບັດນັ້ນໄປແລ້ວເນາະ. ອັນນີ້ກໍເປັນລົດສົມບັດລຸງຈັນພີ່ນ້ອງເນາະ ຕັ້ງແຕ່ເພິ່ນສູ້ບຸກບືນ ຕັ້ງແຕ່ຖ່າຍຄລິບແກ່ກະສອບເຂົ້າໃນລົດລົ້ມຜູ້ໃດ ນີ້ບໍ່ ເພິ່ນສອນສູ່ຟັງນະ ແລ້ວເພິ່ນກໍສົ່ງມອບຕໍ່ມາໃຫ້ທາງປາເຕີເນາະ ເພາະວ່າປາເຕີເພິ່ນບໍ່ມີລົດຂີ່ ແລ້ວກໍມີແຕ່ຊິຢືມລົດເພິ່ນອອກໄປນາບ່າວບຸນຈັກໜ່ອຍ ແລ້ວກໍຈຶ່ງຊິກັບມາເອົາລົດຢູ່ເຮືອນ ແລ້ວກໍຂີ່ມາສົ່ງ ແລ້ວກໍກັບມາຄືເກົ່າເນາະ ເພາະວ່າຢູ່ຖ້າກໍຄືຊິຫຼາຍມື້ຢູ່ພີ່ນ້ອງເນາະ ວ່າຊິເອົາລູກເມືອນຳ ບັດລູກບໍ່ສະບາຍປານໃດ ບັດຢ້ານເພິ່ນແອບ ແອບມັນໄດ້ ເອື້ອຍຄຣີມຢູ່ນຳຕະຫຼອດ ເອື້ອຍຈັບເຊົ້ານີ້ກໍຍັງບໍ່ໄດ້ວະ. ມີຫຍັງລູກ? ຮ້າຍແທ້ ຫຶ? ຮ້າຍແທ້ ຮຽນມາແຕ່ໃສ? ຫຶ? ເວົ້າດີໆແມ. ໄປພີ່ນ້ອງໄປເນາະ ສຳລັບຄລິບນີ້ທາງບ່າວເພິ່ງກໍຊິຂໍໂຕລ່ຳລາແລ້ວພີ່ນ້ອງເນາະ ກໍມີແຕ່ພຸ້ນແຫຼະ ດຽວຊິແຈ້ງອີກເທື່ອໜຶ່ງເນາະ ວ່າພາປ້າລຸງໄປເບິ່ງວ່າມີຫຍັງຢູ່ນາປ້າບຸນເນາະ ມີເລື່ອງແລ້ວພຸ້ນວ່າເນາະ ເອົາ ມີສະເພາະສະໄພບໍ່ຈັກເນາະ ໂດດນົງໂດດໜອງບໍ່ຈັກ ຢ້ານຍົວະເຂົາໄປຕົກໜອງຊື່ດອກອັນນີ້ຫັ້ນນະ ເອົາ ໄປພີ່ນ້ອງ ຢູ່ດີມີແຮງເບິດທຸກຜູ້ທຸກຄົນ ໄປແລ້ວພີ່ນ້ອງ ສະບາຍດີເຈົ້າ.